ະບາຍດີພີ່ນ້ອງ ຕອນເຊົ້າໆ ມື້ນີ້ເຮົາກໍມາພີ່ນ້ອງ ຮອດພີ່ນ້ອງ ຮອດໄອ້ບ້ານ ຮອດບ້ານຄອນສາຍເນາະພີ່ນ້ອງເນາະ ເປັນດ້ານຫີນ ກໍເລີຍພາເກັບພາບລອບໆມາຝາກພີ່ນ້ອງເນາະ ບຸນເນາະພີ່ນ້ອງເນາະ. ທາງເວທີກໍຂຶ້ນອອກໄປໃສ່ທາງດຳພຸ້ນແຫຼະພີ່ນ້ອງ ກໍຢູ່ປະມານນີ້ ລົດສິບລໍ້ ລົດ ໂອ້ຍ ມາກໍໝ່ອງພັກໝ່ອງເຊົາ ຝົນຕົກເນາະພີ່ນ້ອງ ວານນີ້ ໂອ້ຍ ວ່າຊິຖ່າຍໃຫ້ພີ່ນ້ອງເບິ່ງຢູ່ ແບັດພັດໝົດ ຝົນກໍຕົກ. ພີ່ນ້ອງ ລົດກໍຢູ່ປະມານນີ້ ລົດກໍໄດ້ເຕັມ ຝົນຕົກພີ່ນ້ອງ ໂອ້ໂຫ ທ້ອງຟ້າມືດຄຶ້ມ ເດີແມ່ໃຫຍ່ເດີ ໃຫ້ອາຍຸຍືນຍາວໝັ້ນພັນປີ ກໍເລີຍວ່າ ຫ່ວງເດີແມ່ໃຫຍ່ເດີ ຄວາມເຈັບເຈົ້າຢ່າໄດ້ ຄວາມໄຂ້ເຈົ້າຢ່າມີເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງເດີ ບ້ານຄອນສາຍໜອງ ກຳລັງກິນເຂົ້າເນາະພີ່ນ້ອງເນາະ. ແມ່ຄົວ ແມ່ຄົວ ຈ້າ ແມ່ຄົວ ແມ່ຄົວ ພີ່ນ້ອງ ພໍ່ໃຫຍ່ດາວກໍໄດ້ຮ່ວມ ເປັນຕົ້ນເດີ ເຈົ້າພາບໃຫຍ່ ມັນກະເປັນໝ່ອງພີ່ນ້ອງເນາະ ພີ່ນ້ອງເນາະ ເພິ່ນໄດ້ ເປັນຫີນດານຢູ່ເທິງນີ້ ເປັນຫີນດານເນາະ ໂອ້ ພີ່ ແມ່ຄົວເອື້ອຍລ້ຽງເພິ່ນກໍຈັດເນື້ອມາໃຫ້ມື້ຄືເຊົ້ານີ້ກໍໄດ້ ທານຂັນຜູ້ເຮັດທານສົມທົບປູນອີກສອງ ເຊົ້າເພິ່ນກໍຈັດມາໃຫ້ ທາງແມ່ອອກຄ້ອຍ ບ້ານທ່າຄ້ອຍລະລິນກັບເປັນຊາຍ ເອີ ພີ່ນ້ອງ ຈາກນັ້ນກໍ ພະແນກແມ່ຄົວ ພະແນກເອື້ອຍລ້ຽງ ທັງຍາປູປາແມ່ທຸກໆສາງເນາະ ເນາະ ເພິ່ນຈັດໄວ້ໃຫ້ມື້ເຊົ້ານີ້ກໍ ປ້າດ ແຊບຂະໜາດພີ່ນ້ອງເອີຍ ເພິ່ນກໍລ້ຽງແຂກລ້ຽງຄົນເບິ່ງນີ້ ເນາະ ຮ່ວມກັນຍັງຕິດໜີ້ຕິດສິນຢູ່ພີ່ນ້ອງ ຍັງມີໜີ້ມີສິນ ເອົາມາຫ້ອງນ້ຳຊະກ່ອນ ໂອ້ ຫ້ອງນ້ຳກໍສະອາດ ຕູວົງກົບ ທີ່ບໍ່ທັນສຳເລັດແລ້ວກໍຊ່ອຍກັນແດ່ເດີ ໂອ້ຍ ຕາຍແລ້ວ ປັດຈຸປັດໄຈເນາະ ຢູ່ເບື້ອງນີ້ພີ່ນ້ອງເນາະ ບັນຍາກາດລອບໆເນາະພີ່ນ້ອງເນາະ ຊິປະມານນີ້ ບັນຍາກາດລອບໆ. ແລ້ວກໍມີຫຼາຍເດີ ອອກຕົນຍາດໂຍມທີ່ທຸກໆບໍ່ໄດ້ອອກ ກໍຂໍໂທດນຳ ເພາະທັງພໍ່ໃຫຍ່ຈິງສິງກໍຊ່ອຍໂພດສັດປູນເນາະ ເບື້ອງນີ້ ຈາກນັ້ນກໍມີຫຼາຍຄົນທີ່ບໍລິຈາກ ບັນຍາກາດພີ່ນ້ອງ ຕອນເຊົ້າໆ ຕັ້ງເວທີ ດຽວກໍຊິເກັບພາບມາຝາກອີກເທື່ອໜຶ່ງເນາະພີ່ນ້ອງເນາະ. ຝົນກະ ໂອ້ຍ ພີ່ນ້ອງເອີຍ ຈັກເຮັດແນວໃດແຫຼະ ໂອ້ຍ ນີ້ມື້ຄືນມາຮອດ ພີ່ນ້ອງຄອນວອຍເຮົາກໍໄດ້ນອນພັກຜ່ອນເນາະພີ່ນ້ອງເນາະ ຢູ່ຕາມຮົ່ມຕາມນີ້ລະພີ່ນ້ອງເອີຍ ຈັ່ງໃດກໍໄດ້ ສູ້ກັນ ຝົນກໍບໍ່ ຝົນຫົວໜ້າເນາະ ຝົນກໍບໍ່ຢ້ານແລ້ວບັດນີ້ ເຮັດແນວໃດມັນມາຮອດພີ້ແລ້ວເດ້ ກະເພື່ອພີ່ເພື່ອນ້ອງ ເພື່ອບ້ານຄອນສາຍເຮົາເນາະ ວ່າໄດ້ທ່ານ ບ່າຍໂມງ ໂອ້ຍ ຈະແມ່ນເນາະ ເວົ້າຫຍັງກໍບໍ່ເວົ້າ ເອີ ພີ່ນ້ອງເນາະ ເມື່ອກີ້ກໍໄປເລາະທາງເບື້ອງພຸ້ນລະ ໄປເລາະແລ້ວກໍກັບມາຫວ່າງນີ້ ມາເບິ່ງຄອນວອຍເຮົາ ພະແນກເວທີເຮົາ ໂອ້ ພຸ້ນ ພຸ້ນ ເນຍ ເພິ່ນຕັ້ງເວທີເນາະພີ່ນ້ອງ ໄວ ເພິ່ນຕັ້ງໄດ້ໄວເດີພີ່ນ້ອງເດີ ໂອ້ ໄວເວີຍ ຄາວດຽວໜຶ່ງ ນີ້ເນາະພີ່ນ້ອງເນາະ ປະມານນີ້ ກຳລັງຕັ້ງເວທີພີ່ນ້ອງເອີຍ ມື້ອື່ນກໍຊິຮຸບຫອບເດ້ພີ່ນ້ອງ ຊິໄດ້ຮຸບຫອບເມືອທາງພຸ້ນລະ ທາງບ້ານດອນຫວາຍເນາະພີ່ນ້ອງເນາະ ທາງດອນຫວາຍພຸ້ນລະ ຮຸບຫອບ ເອົ້າ ເອີ ພຸ້ນ ໂອ້ ເຖົ້າຄວາຍຢູ່ພຸ້ນເນາະ ເບື້ອງນີ້ກໍມີຂາຍຜ້າຫົ່ມທາງນີ້ເນາະ ເພິ່ນກໍຂາຍຜ້າຫົ່ມບໍ່ແພງດອກ ຜືນລະ 160 ບາດພີ່ນ້ອງ 150 ບາດເພິ່ນກໍເອົາ ຢູ່ເບື້ອງນີ້ກໍທາງເຂົ້າຢູ່ປະມານນີ້ ໂອ້ຍ ນີ້ພີ່ນ້ອງນີ້ ໂອ້ ແມ່ຄ້າຂາຍຜ້າຫົ່ມພີ່ນ້ອງ ແມ່ຄ້າຂາຍຜ້າຫົ່ມ ຜ້າຫົ່ມຂາຍເລ ຂາຍກໍຂາຍ ພາພີ່ພານ້ອງເລາະເບິ່ງເນາະພີ່ນ້ອງເນາະ ໂອ້ ມາມື້ຄືນກໍນອນຢູ່ເບື້ອງນັ້ນເນາະພີ່ນ້ອງ ຢູ່ປະມານນັ້ນ ແມ່ຄ້າຊາວຂາຍເຮົາກໍເລີ່ມມາແລ້ວ ໂອ້ຍ ແມ່ຄ້າ ໂອ້ ບໍ່ມີໃຜເຂົ້າບໍ່ມື້ນີ້ເນາະ ບໍ່ ນີ້ລະພີ່ນ້ອງ ພາພີ່ພານ້ອງເລາະເບິ່ງງານຊະກ່ອນ ຕອນເຊົ້າເນາະພີ່ນ້ອງເນາະ ຢູ່ປະມານນີ້ ມາເບິ່ງມາແຍງ ກໍ ບິ່ງທີ່ເບິ່ງຖານ ຢູ່ວັດບ້ານຄອນສາຍ ອັນເພິ່ນຄືຊິຄອບບອກແລ້ວລະ ບ້ານຄອນສາຍເນາະພີ່ນ້ອງເນາະ. ເພິ່ນຄອບແລ້ວບໍ່? ພາພີ່ພານ້ອງຍ່າງເລາະເບິ່ງສາກ່ອນຕອນເຊົ້າໆ. ບາງເທື່ອກະມັນກະຢູ່ປານນັ້ນ. ໂອ້ ກິນເຂົ້າສວຍເພິ່ນວ່າ. ແຊບໆ ແຊບໆ ກັບຫຍັງລະ? ຫຼາຍຢ່າງເນາະ ຄືກັນນັ້ນລະ ຄືກັນນັ້ນລະ. ແມ່ນໆ ໄດ້ພໍເຂົ້າວັດຫັ້ນລະ ອັນນີ້ຄືກັນລະ. ພີ່ນ້ອງ ທາງເຂົ້າກະຢູ່ປະມານນີ້ ຢູ່ວັດທາງພີ້. ງານແຖວນີ້ມັນບໍ່ຄືທາງອື່ນເດ້ພີ່ນ້ອງ. ແຕ່ເກົ່າລະເພິ່ນຊື້ເກົ້າອີ້ ຊື້ຕັ່ງ ຊື້ຕັ່ງນັ່ງເນາະພີ່ນ້ອງເນາະ ແຕ່ເກົ່າ. ຈັກຊິຊື້ບໍ່ຊື້ ທາງນີ້ກະຊິເປັນທາງໃຫຍ່ເນາະພີ່ນ້ອງເນາະ ທາງເລກທີ 13 ໃຕ້ ນີ້ອອກມານີ້ເນາະພີ່ນ້ອງເນາະ. ອັນນີ້ອອກມານີ້ ທາງເບື້ອງນີ້ ທາງນີ້ກະຊິເປັນໝາກສະໄລເດີເນາະພີ່ນ້ອງເນາະ. ເພິ່ນກະຊິເປັນ ໂອ້ຍ ເປັນຫຍັງລະ ອອກມາທາງນີ້. ໂອ້ ບ້ານເພິ່ນກະບ້ານຕິດຖະໜົນໃຫຍ່ເນາະພີ່ນ້ອງເນາະ ຕິດຖະໜົນຢາງທາງດຳ. ໂອ້ ນີ້ໄກເປັນພູເດ້ພີ່ນ້ອງ ເປັນສາຍພູມາແຕ່ພຸ້ນລະ ທ່າປາງທອງພຸ້ນລະ ເປັນສາຍພູຕໍ່ເນື່ອງກັນມາພີ່ນ້ອງເນາະ ກະເປັນສາຍພູຕໍ່ເນື່ອງກັນມາ. ເຮີ້ຍ ຄຸ້ນໆ ວະ. ອໍ ນີ້ໝ່ອງຝາກລົດພີ່ນ້ອງ ຢູ່ນີ້ກະຊິເປັນບ່ອນຝາກລົດ ຢູ່ປະມານນີ້ເນາະ. ນີ້ກະເປັນທາງເລກທີ 13 ໃຕ້ເຮົານີ້ລະ. ເປັນບຸນພີ່ນ້ອງ ບຸນປະຈຳປີເພິ່ນ. ໂອ້ ທາງພຸ້ນ ໂອ້ ພຸ້ນເນາະພີ່ນ້ອງເນາະ ຢູ່ເບື້ອງພຸ້ນ. ແນນຊີ ໂອ້ ແລ່ນໄວແທ້. ປະມານນີ້ ສາວໆ ມາແລ້ວ. ໂອ້ ສາວໆ ມີຜູ້ງາມໆ ແທ້ເນາະພີ່ນ້ອງເນາະ ຢູ່ປະມານນີ້. ອັນນັ້ນກະຊິເປັນງານເນາະພີ່ນ້ອງ ຢູ່ເບື້ອງນັ້ນກະຊິເປັນງານຢູ່ວັດຄອນສາຍ. ມື້ແລງກະຊິເນາະພີ່ນ້ອງເນາະ ຊິທຳການສະແດງໃຫ້ພີ່ນ້ອງທາງນີ້ໄດ້ເບິ່ງ ທາງແຂວງສາລະວັນເນາະພີ່ນ້ອງເນາະ ເມືອງເພັງເນາະພີ່ນ້ອງເນາະ. ຊື່ເພິ່ນນັ້ນ ເມືອງເພິ່ນນັ້ນ ເມືອງລະຄອນເພັງພີ່ນ້ອງ ແຂວງສາລະວັນເນາະພີ່ນ້ອງເນາະ. ເຮົາອອກຕ່າງແຂວງ ເວົ້າງ່າຍໆ ສາ ມື້ນີ້ເຮົາໄດ້ມາຕ່າງແຂວງ ກະເລີຍວ່າ ແຕ່ເກົ່າແມ່ໃຫຍ່ເພິ່ນກະບໍ່ຄ່ອຍພາອອກດອກ ດົນໆ ເພິ່ນຊິພາອອກເທື່ອໜຶ່ງ ເພາະວ່າຢູ່ແຖວບ້ານເຮົາກະພໍໄດ້ລົງຢູ່ເນາະພີ່ນ້ອງເນາະ ບໍ່ຕ້ອງໄປໄກ ຄ່າສິ້ນເປືອງມັນກະຫຼາຍເດ້ພີ່ນ້ອງ. ຄັນເຮົາໄປໄກກະໄດ້ ຄັນເຮົາໄປໄກກະຄ່າສິ້ນເປືອງມັນກະຫຼາຍຫຼາຍ ມັນກະເລີຍຈຳເປັນ. ໂອ້ ແຖວເບື້ອງພຸ້ນພີ່ນ້ອງ ຕັ້ງເວທີ ເຮົາຈຶ່ງມາເບິ່ງວ່າ ໂອ້ ຢູ່ຫວ່າງໃດເດ້ເນາະພີ່ນ້ອງເນາະ. ຄ່າສິ້ນເປືອງມັນກະຫຼາຍ ຄັນເຮົາອອກຕ່າງແຂວງນີ້ມັນຫຼາຍຢ່າງພີ່ນ້ອງ. ຢູ່ປະມານນີ້ ເຮົາກະ ໂອ້ ຄົນພຸກພັນ ບຸນບ້ານເນາະພີ່ນ້ອງ ຄືວ່າແຫຼະ ຢູ່ປະມານນີ້ ພີ່ນ້ອງ ຢູ່ທາງໃນຢູ່ປະມານນັ້ນ ປະມານນັ້ນ. ເມື່ອກ່ອນນີ້ ເປັນສະໄໝກ່ອນນີ້ກະຊິໄດ້ອອກດູຢູ່ຕ່າງແຂວງ ແຕ່ວ່າຊ່ວງຫຼັງໂຄວິດມານີ້ແຫຼະພີ່ນ້ອງ ບໍ່ຄ່ອຍໄດ້ອອກ. ເປັນຫຍັງວ່າຄືບໍ່ຄ່ອຍໄດ້ອອກ? ມັນເປັນແນວນີ້ພີ່ນ້ອງ ມັນຄືໜຶ່ງກະຄືການສິ້ນເປືອງ ນ້ຳມັນມັນກະແພງເນາະພີ່ນ້ອງເນາະ. ເຮົາເດີນທາງ ລົດຄັນໜຶ່ງກະ ລົດເຮົາໄປອອກ ຄັນວ່າແນວໜ້າວ່າຊັ້ນເຖາະ ໄປ ຊິໄປກ່ອນກະສີ່ຄັນເລີຍພີ່ນ້ອງ ມັນຖືກຄັນລະລ້ານ. ແຕ່ວ່າລົດຮຸ່ນໃດສ່ຳຂອງຈານີ້ກະຊິປະມານລ້ານປາຍ ຄັນໄປຕ່າງແຂວງພີ່ນ້ອງເນາະ. ບັດນີ້ບັດມາເປັນລົດອັນນັ້ນອີກເດ້ ບັດນີ້ມາເປັນລົດບັນທຸກ ລົດແກ່ເຄື່ອງເຮົານີ້ກະຊິປະມານ 4 ລ້ານຫາ 5 ລ້ານເນາະພີ່ນ້ອງເນາະ ຢູ່ປະມານນີ້. ໂອ້ ມາເລາະເບິ່ງຮ້ານຄ້າເພິ່ນກ່ອນພີ່ນ້ອງເອີຍ ໃນບ້ານນີ້ລະ ກະເລີຍມາເບິ່ງບ້ານເພິ່ນນີ້ລະພີ່ນ້ອງ. ຢູ່ຕິດຖະໜົນໃຫຍ່ເດີພີ່ນ້ອງເດີ ຢູ່ຕິດຖະໜົນເລກທີ 13 ເນາະພີ່ນ້ອງເນາະ. ໂອ້ ຄືແຕ່ງຕົວງາມແທ້ມື້ນີ້ເນາະ. ສະບາຍດີ ແຕ່ງຕົວງາມແທ້ມື້ນີ້. ອໍ ຕິດດອກໄມ້ບໍ່? ບຸນບ້ານເຮົານີ້ເນາະ. ໂດຍ ເພິ່ນຊິໄປຕິດດອກໄມ້ພີ່ນ້ອງເອີຍ ປະມານ ບໍ່ອາຍກະຢ່າດອກ. ໂອ້ ຂະໜົມພຽບເລີຍໂຕນີ້ນະ. ໂອ້ຍ ບໍ່ອຶດຂອງກິນພີ່ນ້ອງເອີຍ. ໂອ້ ພີ່ນ້ອງ ຄລິບນີ້ກໍຊິສະຫຼຸບໄວ້ສ່ຳນີ້ເນາະພີ່ນ້ອງເນາະ. ກໍຂໍຂອບໃຈໄປທາງ FC ບໍ່ວ່າຝັ່ງລາວຝັ່ງໄທ ແລະຜູ້ທີ່ຢູ່ ກທມ ແລະຜູ້ທີ່ໄປຢູ່ຕ່າງປະເທດເນາະພີ່ນ້ອງເນາະ. ຄລິບນີ້ກໍຊິສະຫຼຸບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຢ່າເຈັບຢ່າຈົນ ສຸກໃຈສຸກກາຍ ສຸກສະບາຍດີ.